ທ່ານຜູ້ຊົມ, ໃນໄລຍະຂ່າວໂທລະພາບອາຊຽນ ASEAN Television News ຫຼື ATN ພວກເຮົາມີຂ່າວແລກປ່ຽນຈາກບັນດາໂທລະພາບແຫ່ງຊາດ ຈາກບັນດາປະເທດສະມາຊິກ ໂດຍລຽງລຳດັບຕາມຕົວອັກສອນພາສາອັງກິດ. ໂຄງການແລກປ່ຽນລາຍການໂທລະພາບອາຊຽນ ໄດ້ຖືກຄັດເລືອກໃຫ້ເປັນອີກຊ່ອງທາງໜຶ່ງ ເພື່ອໃຫ້ບັນດາທ່ານຜູ້ຊົມຮັບຮູ້ບັນດາປະເທດສະມາຊິກໃນດ້ານຕ່າງໆຫຼາຍຂຶ້ນ, ການເມືອງ, ເສດຖະກິດ, ວັດທະນະທຳ ແລະ ສັງຄົມ. ເຮົາຈຶ່ງຈຳເປັນຕ້ອງມີຄວາມພ້ອມ ແລະ ສຶກສາຂໍ້ມູນໃນດ້ານຕ່າງໆຂອງແຕ່ລະປະເທດ ເພື່ອການຢູ່ຮ່ວມກັນຢ່າງສັນຕິສຸກ, ຍອມຮັບໃນຄວາມແຕກຕ່າງຂອງວັດທະນະທຳ, ຊ່ວຍເຫຼືອ ແລະ ເອື້ອປະໂຫຍດໃຫ້ກັນ ເພື່ອຄວາມຈະເລີນກ້າວໜ້າໃນດ້ານຕ່າງໆຮ່ວມກັນ. ອີງຕາມປະຫວັດຄວາມເປັນມາອັນຍາວນານຂອງພິພິທະພັນຫໍພະແກ້ວ ຕະຫຼອດໄລຍະເກືອບ 450 ປີຜ່ານມາ, ເຊິ່ງເຫັນວ່າມີຄວາມເກົ່າແກ່ຊຸດໂຊມ ເປ່ເພຕາມການເວລາ, ແຕ່ສິ່ງທີ່ຍັງຍືນຍົງຄົງຕົວຢ່າງບໍ່ມີອັນປ່ຽນແປງນັ້ນ ຄືນ້ຳໃຈໃສສັດທາ, ຄວາມເຄົາລົບບູຊາຂອງປວງຊົນລາວທັງຊາດ ທີ່ມີຕໍ່ຊື່ສຽງຮຽງນາມ, ຄວາມເກັ່ງກ້າສາມາດຂອງບັນພະບຸລຸດແຫ່ງຊາດລາວ ທີ່ໄດ້ກໍ່ສ້າງພື້ນຖານວັດທະນະທຳທາງດ້ານວັດຖຸທີ່ມີຄຸນຄ່າສູງ ກາຍເປັນມູນມໍລະດົກສຳຄັນຂອງຊາດໄວ້ຫຼາຍແຫ່ງ. ໜຶ່ງໃນນັ້ນກໍແມ່ນພິພິທະພັນຫໍພະແກ້ວຢູ່ນະຄອນຫຼວງວຽງຈັນ. ດັ່ງນັ້ນ, ຄະນະຮັບຜິດຊອບລະດັບຊາດເພື່ອບູລະນະປະຕິສັງຂອນພິພິທະພັນຫໍພະແກ້ວ ຕາມຂໍ້ຕົກລົງເລກທີ 188/ນຍ ລົງວັນທີ 28 ຕຸລາ 2014 ເຊິ່ງປະກອບດ້ວຍທ່ານຮອງນາຍົກລັດຖະມົນຕີ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ ເປັນຫົວໜ້າຄະນະ, ທ່ານລັດຖະມົນຕີວ່າການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານເຈົ້າຄອງນະຄອນຫຼວງວຽງຈັນ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງ ເປັນຄະນະ ໄດ້ຕົກລົງຮ່ວມກັບຄະນະນຳຝ່າຍສົງ ແລະ ພາກວິຊາການທີ່ກ່ຽວຂ້ອງ ເພື່ອເລືອກເອົາວັນທີ 5 6 ທັນວາ 2014 ເຊິ່ງກົງກັບມື້ຂຶ້ນ 14 ຄ່ຳ 15 ຄ່ຳ ເດືອນຈຽງ ພ.ສ. 2557 ເປັນມື້ຈັດຕັ້ງພິທີເປີດໂຄງການບູລະນະປະຕິສັງຂອນພິພິທະພັນຫໍພະແກ້ວຄັ້ງທີ 3 ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມມີພະເຖລານຸເຖລະ, ມີທ່ານ ບຸນຍັງ ວໍລະຈິດ ຮອງປະທານປະເທດ ພ້ອມດ້ວຍພັນລະຍາ, ດຣ. ພັນຄຳ ວິພາວັນ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ຫົວໜ້າຄະນະໂຄງການບູລະນະປະຕິສັງຂອນພິພິທະພັນຫໍພະແກ້ວ, ທ່ານລັດຖະມົນຕີວ່າການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາຮອງເຈົ້າຄອງ, ຫົວໜ້າກົມ, ຫົວໜ້າພະແນກ, ເຈົ້າເມືອງ, ບັນດາຫ້າງຮ້ານ, ບໍລິສັດ, ຊາວພຸດທະສາສະນິກະຊົນ ແລະ ພາກສ່ວນວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ພິທີດັ່ງກ່າວໄດ້ເລີ່ມຕົ້ນໃນເວລາ 13 ໂມງ ດ້ວຍການເຕົ້າໂຮມແຂກການນຳຂັ້ນສູງ, ຊາວພຸດທະບໍລິສັດ ຮ່ວມພິທີສູດປະລິຕະມຸງຄຸນ. ພາຍຫຼັງສຳເລັດລາຍການທາງພຸດທະສາສະໜາ ກໍກ້າວເຂົ້າສູ່ພິທີທາງການ. ປະທານຄະນະຮັບຜິດຊອບໂຄງການໄດ້ຜ່ານບົດລາຍງານປະຫວັດຄວາມເປັນມາ ແລະ ແຜນການບູລະນະປະຕິສັງຂອນພິພິທະພັນຫໍພະແກ້ວ. ຫົວໜ້າຄະນະຮັບຜິດຊອບລະດັບຊາດໄດ້ໃຫ້ກຽດລັ່ນຄ້ອງເກົ້າບາດ, ເລີ່ມການລະດົມທຶນ, ພາກສ່ວນທີ່ສົມທົບທຶນ ລວມແລ້ວໄດ້ຫຼາຍຮ້ອຍລ້ານກີບ, ສ່ວນຕອນຄ່ຳກໍມີການຄົບງັນຕາມປະເພນີ. ໃນວັນທີ 6 ທັນວາ 2014 ຕອນເຊົ້າມີຖວາຍສັງຄະທານແດ່ພະສົງຈຳນວນ 45 ອົງ, ພິທີໃສ່ບາດ ແລະ ຈັດກິດຈະກຳລະດົມທຶນ, ການໂມທະນາທານ, ບໍລິຈາກທຶນສົມທົບໂຄງການ ຈົນເຖິງເວລາ 20 ໂມງ ຈົບພິທີ. ແຕ່ການລະດົມທຶນຍັງສືບຕໍ່ໄປເລື້ອຍໆ ເພື່ອໃຫ້ໄດ້ຕາມງົບປະມານຄາດຄະເນຄວາມຕ້ອງການດ້ານທຶນຮອນງົບປະມານໄລຍະໜຶ່ງ ສຳລັບວຽກງານເຕັກນິກການບູລະນະປະຕິສັງຂອນ 7 ຕື້ກວ່າກີບ ແລະ ການຈັດຕັ້ງປະຕິບັດໂຄງການຄັ້ງນີ້ຈະແບ່ງອອກເປັນຫ້າໄລຍະ ແລະ ໃຊ້ເວລາການຈັດຕັ້ງປະຕິບັດ 1 ປີໃຫ້ສຳເລັດ. ເຊິ່ງທຶນທີ່ນຳມາບູລະນະສ້ອມແປງພິພິທະພັນຫໍພະແກ້ວຄັ້ງນີ້ ແມ່ນໄດ້ມາຈາກງົບປະມານຂອງລັດ, ການປະກອບສ່ວນລະດົມຈາກສັງຄົມເຈົ້າສັດທາທັງພາຍໃນ ແລະ ຕ່າງປະເທດ. ດັ່ງນັ້ນ, ຜູ້ທີ່ມີຄວາມປະສົງຢາກສົມທົບທຶນເຂົ້າໃນໂຄງການດັ່ງກ່າວ ກໍສາມາດຕິດຕໍ່ບໍລິຈາກໄດ້ທີ່ພິພິທະພັນຫໍພະແກ້ວ ແລະ ສຳນັກງານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ, ສູນກາງພັກ ວ່າດ້ວຍການເຫັນດີໃຫ້ບູລະນະປະຕິສັງຂອນ ຕາມການຕົກລົງເຫັນດີຂອງຂັ້ນເທິງ, ໂດຍໃຫ້ຮັກສາຮູບຊົງເດີມຂອງສະຖາປັດຕະຍະກຳໄວ້ຄືເກົ່າ ແລະ ເຫັນດີໃຫ້ສ້າງແທ່ນປະດິດສະຖານອົງພະແກ້ວໄວ້ຕາມການສະເໜີຂອງນະຄອນຫຼວງວຽງຈັນ.